ໂດຍປະຕິບັດຕາມດຳລັດຂອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ວ່າດ້ວຍການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການ, ຂໍ້ຕົກລົງຂອງທ່ານເຈົ້າແຂວງແຂວງສາລະວັນ ວ່າດ້ວຍການແຕ່ງຕັ້ງຄະນະຊີ້ນຳວຽກງານຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການ ແລະ ຂໍ້ຕົກລົງຂອງພະແນກອຸດສາຫະກຳ ແລະ ການຄ້າແຂວງ ວ່າດ້ວຍການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການພາຍໃນແຂວງສາລະວັນ. ມາໃນວັນທີ 30 ທັນວາ 2025 ນີ້, ພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ສົມທົບກັບຫ້ອງການອຸດສາຫະກຳ ແລະ ການຄ້າເມືອງສາລະວັນ, ເຊິ່ງນຳໂດຍທ່ານ ອະນຸຊາ ປານສະໄໝ ຮອງຫົວໜ້າຂະແໜງການຄ້າພາຍໃນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມກວດກາລາຄາສິນຄ້າບາງປະເພດຢູ່ຕະຫຼາດເມືອງສາລະວັນ ເປັນຕົ້ນ ກະຕ່າຂອງຂວັນ ແລະ ຄູ່ສັງຄະທານ ແລະ ສິນຄ້າອື່ນໆອີກຈຳນວນໜຶ່ງ ທີ່ມີຄວາມຈຳເປັນ ແລະ ນຳໃຊ້ໃນຊີວິດປະຈຳວັນ ເພື່ອບໍ່ໃຫ້ແມ່ຄ້າຊາວຄ້າຂາຍ, ຫົວໜ່ວຍທຸລະກິດ ແລະ ຮ້ານຄ້າຂາຍຍ່ອຍ ສວຍໂອກາດຂຶ້ນລາຄາສິນຄ້າຕາມລຳພັງໃຈຂອງຕົນເອງ ໃນໄລຍະການສະເຫຼີມສະຫຼອງປີໃໝ່ສາກົນ 2026 ເພື່ອຄວາມຍຸຕິທຳ ແລະ ບໍ່ເອົາປຽບເອົາລັດເຊິ່ງກັນແລະກັນ ລະຫວ່າງຜູ້ຊື້ ແລະ ຜູ້ຂາຍ. ຜ່ານການລົງເຄື່ອນໄຫວຕິດຕາມໃນຄັ້ງນີ້ ເຫັນວ່າຜູ້ປະກອບການ, ຫົວໜ່ວຍທຸລະກິດ ແລະ ຮ້ານຄ້າຂາຍຍ່ອຍ ກໍໄດ້ໃຫ້ຄວາມຮ່ວມມືເປັນຢ່າງດີ, ລວມທັງລາຄາສິນຄ້າແມ່ນຢູ່ໃນເກນປົກກະຕິ ແລະ ບໍ່ພົບເຫັນສິນຄ້າທີ່ເສື່ອມຄຸນ. ໃນໂອກາດດັ່ງກ່າວ, ທາງຄະນະກຳມະການຄຸ້ມຄອງລາຄາສິນຄ້າຂັ້ນແຂວງ ແລະ ຂັ້ນເມືອງ ຍັງໄດ້ຮຽກຮ້ອງມາຍັງຜູ້ປະກອບການຊາວຄ້າຂາຍທຸກພາກສ່ວນ ຕ້ອງໄດ້ເປັນເຈົ້າການໃນການມີສະຕິຕໍ່ລະບຽບກົດໝາຍ, ມີຄວາມສັດຊື່ບໍລິສຸດຕໍ່ການນຳສະເໜີຕົ້ນທຶນການນຳເຂົ້າ ແລະ ລາຄາຂາຍ ເພື່ອສາມາດກຳນົດໂຄງການລາຄາສິນຄ້າທີ່ຖືກຕ້ອງ, ສອດຄ່ອງກັບຄວາມເປັນຈິງ, ບໍ່ເອົາປຽບເອົາລັດກັບຜູ້ບໍລິໂພກ, ບໍ່ສວຍໂອກາດຂຶ້ນລາຄາສິນຄ້າຕາມລຳພັງໃຈ ເພື່ອຕ້ານປາກົດການຫຍໍ້ທໍ້ຕ່າງໆທີ່ອາດຈະເກີດຂຶ້ນ ແລະ ຄວາມບໍ່ສະຫງົບທາງດ້ານລາຄາ. ພ້ອມນັ້ນ, ໃນໄລຍະການສະເຫຼີມສະຫຼອງປີໃໝ່ສາກົນ 2026 ນີ້, ທາງພະແນກອຸດສາຫະກຳ ແລະ ການຄ້າແຂວງສາລະວັນ ຍັງໄດ້ແຈ້ງການໃຫ້ຫ້ອງການອຸດສາຫະກຳ ແລະ ການຄ້າແປດຕົວເມືອງໃນທົ່ວແຂວງ ໃຫ້ໄດ້ລົງເຄື່ອນໄຫວຕິດຕາມກວດກາລາຄາສິນຄ້າຢູ່ພາຍໃນເມືອງຂອງຕົນເອງຕື່ມອີກ ເພື່ອຄວາມເປັນລະບຽບຮຽບຮ້ອຍ ແລະ ຄວາມຍຸຕິທຳ.